ເລື່ອງການຍົກໂທດບາບຂອງພະເຈົ້າ. ຄຣິສຕຽນຫຼາຍຄົນຍັງກັງວົນ ເພາະວ່າຢ້ານວ່າພະເຈົ້າຈະບໍ່ຍົກໂທດ, ຢ້ານວ່າພະເຈົ້າຈະບໍ່ຟັງຄຳສາລະພາບເມື່ອເຮົາທຳບາບຫຼາຍຄັ້ງ. ບາງຄົນທຳບາບທຸກວັນ, ທຳບາບ ບາບນ້ອຍບາບໃຫຍ່ ແລ້ວຢ້ານວ່າພະເຈົ້າຈະບໍ່ຍົກໂທດໃຫ້. ແລະກໍມີຫຼາຍຄຣິສຕະຈັກກໍສອນວ່າ ຖ້າເຈົ້າທຳບາບນະ, ຖ້າເຈົ້າເຮັດບາບຫຼາຍນະ, ພະເຈົ້າຈະບໍ່ຍົກໂທດໃຫ້. ຖ້າເຈົ້າເຮັດບາບຫຼາຍ, ເຈົ້າເຮັດບາບໜັກ, ບາບອັນເນີ້ຍ ພະເຈົ້າບໍ່ຍົກໂທດໃຫ້ເດີ້, ພະເຈົ້າຈະຕີສອນ. ໃນ 1 ໂຍຮັນ ບົດທີ 1 ຂໍ້ 9 ຖ້າເຮົາທັງຫຼາຍສາລະພາບຜິດບາບທັງຫຼາຍຂອງເຮົາ, ພະອົງຜູ້ຊົງສັດຊື່ ແລະ ທ່ຽງທຳ ຈະຊົງຍົກໂທດບາບຂອງພວກເຮົາ ແລະ ຈະຊົງໂຜດຊຳລະລ້າງເຮົາທັງຫຼາຍຈາກການອະທຳທັງສິ້ນ. ໃນພະທຳນີ້ກໍບອກໄດ້ຈະແຈ້ງແລ້ວເນາະວ່າ ຖ້າເຮົາສາລະພາບຄວາມຜິດບາບຂອງເຮົາ, ບໍ່ວ່າຈະເປັນບາບເລັກ, ບາບນ້ອຍ, ບາບໃຫຍ່, ບາບທີ່ລີ້ລັບ, ບາບເປີດເຜີຍ, ແມ່ນຫຍັງກະຢ່າທີ່ຂຶ້ນຊື່ວ່າບາບ, ພະອົງຊຳລະທັງສິ້ນ, ບໍ່ເຫຼືອແມ້ແຕ່ໜ້ອຍດຽວ. ບາບເລັກບາບນ້ອຍ, ຕົວະໜ້ອຍໜຶ່ງກະບາບ, ໄປຂ້າຄົນມາກະບາບ, ແຕ່ວ່າພະເຈົ້າຊົງຊຳລະບາບນັ້ນທຸກບາບຂອງເຮົາ. ການໄຖ່ບາບນະ ບໍ່ໄດ້ຂຶ້ນກັບຄວາມຜິດບາບທີ່ເຮົາກະທຳ, ບໍ່ໄດ້ຂຶ້ນກັບວ່າເຮົາເຮັດບາບໜ້ອຍບາບຫຼາຍ, ແຕ່ຂຶ້ນຢູ່ວ່າພະໂລຫິດຂອງພະເຢຊູ. ພະເຈົ້າຊົງຍົກໂທດຄວາມຜິດບາບໃຫ້ເຮົານະ, ບໍ່ແມ່ນເຫັນວ່າເຮົານັ້ນໜ້າຮັກ ເມດຕາເຮົາ ຫຼືວ່າຈັ່ງໃດ, ແຕ່ວ່າພະອົງພະບິດານັ້ນນະ ເຫັນແກ່ພະໂລຫິດຂອງພະເຢຊູ, ພະອົງຈຶ່ງຊົງຍົກໂທດບາບໃຫ້ທາງພະໂລຫິດຂອງພະເຢຊູ. ຖ້າບໍ່ມີພະໂລຫິດຂອງພະເຢຊູ, ບາບຂອງມະນຸດກໍບໍ່ໄດ້ຮັບການຊຳລະ. ໃນເຮັບເຣີບົດທີ 9 ຂໍ້ 12 ພະເຢຊູໄດ້ນຳເລືອດຂອງພະອົງຂຶ້ນໄປຖວາຍແດ່ພະບິດາ. ພະເຈົ້າຈຶ່ງໄດ້ຕັ້ງເລືອດນັ້ນໄວ້ເພື່ອເປັນການຊຳລະບາບຊົ່ວນິລັນ. ໃນພະທຳຕອນນີ້ເນາະ, ເຫັນບໍ່ວ່າພະເຈົ້າຊຳລະບາບຂອງເຮົາຊົ່ວນິລັນ ໂດຍທາງພະໂລຫິດທີ່ພະເຢຊູໄດ້ນຳຂຶ້ນໄປຖວາຍແດ່ພະບິດາ, ແລະ ພະບິດາໄດ້ຕັ້ງພະໂລຫິດນັ້ນໄວ້ຢູ່ເທິງສະຫວັນ. ພະອົງຕັ້ງໄວ້ເພື່ອຊຳລະບາບນິລັນແກ່ເຮົາ. ພະຄຳພີເຮັບເຣີບອກໄວ້ຢ່າງຊັດເຈນ. ພະໂລຫິດຂອງພະເຢຊູນະ, ເລືອດຂອງພະເຢຊູນະ, ຕັ້ງໄວ້ເພື່ອຊຳລະບາບນິລັນ. ຄຳວ່ານິລັນແມ່ນຫຍັງ? ຄຳວ່ານິລັນແມ່ນບໍ່ມີທີ່ສິ້ນສຸດ, ບໍ່ມີເວລາທີ່ສິ້ນສຸດ, ຕະຫຼອດໄປ. ຈະເປັນບາບວັນນີ້, ເຮົາເຮັດບາບມື້ນີ້, ພະເຈົ້າກະຕັ້ງພະໂລຫິດຂອງພະເຢຊູໄວ້ຊຳລະບາບເຮົາລຽບຮ້ອຍ. ພະໂລຫິດນີ້ນະ ຕັ້ງໄວ້ເພື່ອຊຳລະຄວາມຜິດບາບໂດຍສະເພາະ. ບໍ່ວ່າເຮົາຈະເຮັດບາບມື້ນີ້, ເມື່ອເຮົາສາລະພາບປຶບ, ພະໂລຫິດຂອງພະເຢຊູກໍທຳງານຊຳລະບາບທັງສິ້ນຂອງເຮົາ. ມື້ອື່ນເຮົາທຳບາບ, ຖ້າເຮົາສາລະພາບປຶບ, ພະເຈົ້າ, ພະໂລຫິດຂອງພະເຢຊູກໍທຳງານທັນທີເນາະ. ບາບນັ້ນນະ ຊຳລະບາບອະດີດ, ປັດຈຸບັນ ແລະ ບາບໃນອະນາຄົດດ້ວຍ. ພະອົງຮູ້ວ່າເຮົານີ້ດຳເນີນຊີວິດຢູ່ໃນໂລກໃບນີ້ນະ, ເຮົາຕ້ອງປະເຊີນສິ່ງໃດແດ່. ພະອົງຮູ້ໃນຈິດໃຈຂອງເຮົາວ່າ ໃນອີກສອງສາມມື້ຂ້າງໜ້ານີ້ເຮົາຈະເຮັດຫຍັງ, ອາດຈະມີການເຮັດຜິດບາບ ຫຼືວ່າສິ່ງໃດ, ແຕ່ພະອົງນັ້ນໄດ້ຈັດຕຽມພະໂລຫິດຂອງພະເຢຊູໄວ້ລຽບຮ້ອຍແລ້ວ ເພື່ອຊຳລະບາບນິລັນແກ່ເຮົາທັງຫຼາຍ. ສະນັ້ນ ພີ່ນ້ອງທັງຫຼາຍເອີຍ, ໃຫ້ເຮົາມີຄວາມເຊື່ອ ແລະ ມີໃຈກ້າທີ່ຈະໄປເຖິງພະທີ່ນັ່ງຂອງພະອົງ, ໃນເມື່ອວ່າພະໂລຫິດນັ້ນນະ ຕັ້ງໄວ້ເພື່ອຊຳລະບາບເຮົາ. ເມື່ອເຮົາກະທຳຜິດ, ແນ່ນອນ ພະວິນຍານບໍລິສຸດທີ່ຢູ່ໃນເຮົາເນີ້ຍ ຈະເຮັດໃຫ້ເຮົາເນີ້ຍເປັນທຸກໃຈ, ເພາະວ່າພະວິນຍານທີ່ສະຖິດຢູ່ພາຍໃນເຮົານະເສຍພະໄທ, ເພາະວ່າມີໃນພະຄຳພີວ່າ ຢ່າເຮັດໃຫ້ພະວິນຍານບໍລິສຸດເສຍພະໄທ, ກໍໝາຍເຖິງການທີ່ເຮົາເຮັດຜິດບາບ ແລ້ວເຮັດໃຫ້ເຮົາເນີ້ຍກໍເປັນທຸກໃຈນຳວ່າ ໂອ້ຍ ເປັນຫຍັງເຮົາຄືເຮັດບາບ ເປັນຫຍັງມັນຄືຢ່າງນີ້. ແຕ່ວ່າໃຫ້ທຸກຄົນນັ້ນມີໃຈກ້າເຂົ້າໄປພະທີ່ນັ່ງຂອງພະເຈົ້າໂດຍທາງພະໂລຫິດ. ໃນພະຄຳພີເຮັບເຣີບົດທີ 10 ຂໍ້ 19 ຂຽນໄວ້ວ່າ, ເພາະສະນັ້ນພີ່ນ້ອງທັງຫຼາຍຂອງເຮົາເອີຍ, ພວກເຈົ້າຈຶ່ງມີໃຈກ້າທີ່ຈະເຂົ້າໄປໃນສະຖານອັນສັກສິດທີ່ສຸດດ້ວຍພະໂລຫິດຂອງພະເຢຊູເຈົ້າ. ນະ ໃນພະຄຳພີຕອນນີ້ຢັ້ງຢືນເລີຍວ່າ ໃຫ້ເຮົານັ້ນມີຄວາມເຊື່ອ ແລະ ມີໃຈກ້າທີ່ຈະເຂົ້າໄປເຖິງພະທີ່ນັ່ງຂອງພະເຈົ້າ, ບໍ່ແມ່ນໂດຍຄວາມດີ, ບໍ່ແມ່ນໂດຍການປະຕິບັດ, ແຕ່ວ່າໂດຍທາງພະໂລຫິດຂອງພະເຢຊູ, ເຮົາຈຶ່ງໄປຢືນຕໍ່ໜ້າພະພັກພະບິດາໄດ້ ໂດຍທາງພະໂລຫິດຂອງພະເຢຊູ. ຖ້າເຮົາໄປໂດຍເອົາຄວາມດີໄປ, ຖ້າເຮົາໄປໂດຍຮັກສາພະບັນຍັດ ຫຼືວ່າຈັ່ງໃດກໍຢ່າໄປ, ພະອົງບໍ່ຮັບ, ບໍ່ຕ້ອນຮັບ. ພະອົງຈະຕ້ອນຮັບຜູ້ທີ່ມາທາງພະໂລຫິດເທົ່ານັ້ນ. ນັ້ນແຫຼະ. ແຕ່ໃນຂໍ້ນີ້ກໍຄື ຜູ້ທີ່ມີໃຈກ້າເຂົ້າໄປໃນພະທີ່ນັ່ງຂອງພະເຈົ້າ ແລະ ຢືນຕໍ່ໜ້າພະບັນລັງຂອງພະເຈົ້າໄດ້, ນັ້ນຄືຜູ້ທີ່ມາທາງພະໂລຫິດຂອງພະເຢຊູ. ໃນພະຄຳພີລູກາບົດທີ 15 ຂໍ້ທີ 21 ເຖິງ 22 ຂຽນໄວ້ວ່າ, ຜູ້ເປັນລູກຈຶ່ງເວົ້າວ່າ, ພໍ່ເອີຍ, ລູກໄດ້ເຮັດຜິດບາບຕໍ່ພະເຈົ້າ ແລະ ຕໍ່ພໍ່ແລ້ວ. ລູກບໍ່ສົມຄວນທີ່ຈະມີຊື່ວ່າເປັນລູກຂອງພໍ່ອີກຕໍ່ໄປ. ແຕ່ຜູ້ເປັນພໍ່ເອີ້ນບັນດາຄົນຮັບໃຊ້ຂອງຕົນເອງວ່າ, ໄວໆ, ຟ້າວໄປເອົາເຄື່ອງທີ່ດີທີ່ສຸດມາໃຫ້ລູກຂອງເຮົານຸ່ງ. ຈົ່ງໄປເອົາແຫວນມາສວມໃສ່ນິ້ວມື ແລະ ຊຸບເກີບໃສ່ຕີນຂອງລູກຂອງເຮົາ. ນາ ເຫັນບໍ່? ໃນພະຄຳພີຕອນນີ້ຄືບຸດນ້ອຍທີ່ຫຼົງຫາຍໄປ ແລະ ໄປທຳຄວາມຜິດບາບມາກມາຍ ແລະ ຜິດບາບຕໍ່ພະເຈົ້າ ແລະ ຕໍ່ບິດາຂອງຕົນເອງ. ແລ້ວລາວກັບຄືນມາສາລະພາບຜິດບາບນັ້ນຕໍ່ພະເຈົ້າ ແລະ ຕໍ່ພໍ່ຂອງຕົວເອງ ແລະ ຂໍທີ່ຈະເປັນພຽງຂ້ອຍໃຊ້ເທົ່ານັ້ນ, ຈະບໍ່ຂໍເປັນລູກ ເພາະວ່າບໍ່ສົມຄວນ. ແຕ່ຜູ້ເປັນພໍ່ສັ່ງໃຫ້ເອົາເສື້ອທີ່ດີທີ່ສຸດມາສວມໃສ່ ແລະ ເອົາແຫວນມາຊຸບໃສ່ມື. ພະເຈົ້າກໍເປັນແບບນັ້ນ. ເສື້ອທີ່ດີທີ່ສຸດ, ແຫວນທີ່ດີທີ່ສຸດ ແລະ ເກີບທີ່ດີທີ່ສຸດນັ້ນ ປຽບສະເໝືອນພະໂລຫິດຂອງພະເຢຊູ. ເມື່ອເຮົາສາລະພາບຄວາມຜິດບາບ, ເມື່ອເຮົາກັບມາຫາພະບິດາ, ມີໃຈກ້າເຂົ້າມາຫາພະບິດາ, ເມື່ອເຮົາຕັ້ງຕົ້ນສາລະພາບຄວາມຜິດບາບປຶບ, ພະບິດາກໍເອົາພະໂລຫິດຂອງພະເຢຊູມາສວມໃຫ້ແກ່ເຮົາ, ຊຳລະເຮົາໃຫ້ບໍລິສຸດທັນທີ, ບໍ່ຕ້ອງຖ້າ. ຫຼັງຈາກສາລະພາບເຊື່ອວ່າພະໂລຫິດນັ້ນທຳງານແລ້ວ, ທັນທີທີ່ເຮົາສາລະພາບປຶບ, ພະບິດາຊຳລະທັນທີ. ພະອົງບໍ່ໄດ້ຫູຕຶງ. ມີຫຼາຍຄົນວ່າສາລະພາບເລື້ອຍໆ, ສາລະພາບຫຼາຍໆຄັ້ງ, ສາລະພາບແລ້ວສາລະພາບອີກ, ເພາະຢ້ານວ່າພະບິດາຈະບໍ່ໄດ້ຍິນ. ແຕ່ໃນພະຄຳພີມັດໄທກໍບອກວ່າ ຖ້າເຈົ້າອະທິຖານນະ ຢ່າເວົ້າຊ້ຳໆຊາກໆ ເໝືອນຄົນຕ່າງຊາດ, ເພາະວ່າພວກເຂົາຄິດວ່າຖ້າເວົ້າຫຼາຍໆຄັ້ງນະ ພະບິດາຈະໂປດຟັງ. ເພາະວ່າພະບິດາຂອງທ່ານຜູ້ສະຖິດໃນສະຫວັນຮູ້ກ່ອນທີ່ພວກທ່ານຈະຂໍເນາະ. ສະນັ້ນໃຫ້ທຸກຄົນໝັ້ນໃຈໄດ້ເລີຍເນາະວ່າ ເມື່ອສາລະພາບຄວາມຜິດບາບແດ່ພະເຈົ້າ ບໍ່ຕ້ອງຖ້າໃຫ້ 2-3 ນາທີ. ເມື່ອອະທິຖານສາລະພາບແລ້ວ ບໍ່ຕ້ອງຖ້າຮອດ 2-3 ນາທີ ຖ້າພະເຈົ້າຕອບ. ແຕ່ເມື່ອສາລະພາບຄວາມຜິດບາບແລ້ວປຸບ ຂອບຄຸນພະເຈົ້າທັນທີ, ຂອບຄຸນຂອງພະເຈົ້າທັນທີວ່າ ໂອ້ ຂ້າແດ່ພະເຈົ້າ, ຂອບຄຸນພະເຈົ້າທີ່ບາບຂອງຂ້ານ້ອຍໄດ້ຮັບການຊຳລະແລ້ວ ໂດຍພະໂລຫິດຂອງພະເຢຊູທີ່ຖືກຕັ້ງໄວ້ນັ້ນ, ຂ້າພະອົງໄດ້ຮັບການຊຳລະແລ້ວ. ຂອບພະຄຸນພະເຈົ້າ ແລ້ວຂໍການປ່ຽນແປງ. ສາລະພາບໃຫ້ຄົບ ກໍຄື ສາລະພາບຄວາມຜິດບາບ, ຂອບພະຄຸນ ແລະ ຂໍການປ່ຽນແປງ. ໃນສະໄໝກ່ອນ, ມານຊາຕານສາມາດຟ້ອງຄົນຂອງພະເຈົ້າໄດ້, ດັ່ງທີ່ມັນເຄີຍ ຟ້ອງທ່ານໂຢບໃນພະຄຳພີເກົ່າ. ຊາຕານໄດ້ໄປຟ້ອງພະເຈົ້າວ່າທ່ານໂຢບເນຍຈະປະຕິເສດພະເຈົ້າ, ຈະດ່າພະເຈົ້າ, ຈະແຊ່ງພະເຈົ້າ. ພະເຈົ້າກໍເລີຍອະນຸຍາດໃຫ້ມານຊາຕານນັ້ນເຂົ້າທົດລອງໂຢບ. ແຕ່ວ່າໃນຍຸກນີ້ເນາະ ຜູ້ທີ່ຟ້ອງຮ້ອງຄຣິສຕຽນບໍ່ມີແລ້ວ. ຊາຕານຈະບໍ່ສາມາດຟ້ອງຄຣິສຕຽນໄດ້ໃນຍຸກນີ້. ໃນພະຄຳພີພະນິມິດບົດທີ 12 ຂໍ້ 10 ກ່າວວ່າ ຜູ້ກ່າວໂທດຄຣິສຕຽນໄດ້ຖືກຂັບໄລ່ອອກຈາກສະຫວັນແລ້ວ. ມານຊາຕານຈະບໍ່ສາມາດຟ້ອງຮ້ອງຄຣິສຕຽນໄດ້ ເພາະວ່າມັນໄດ້ຖືກຂັບໄລ່ອອກຈາກສະຫວັນແລ້ວ ແລະ ພະເຢຊູຊົງເປັນທະນາຍຄວາມຂອງຄຣິສຕຽນທຸກໆຄົນ. ພະເຢຊູຊົງອະທິຖານເພື່ອຄຣິສຕຽນທຸກໆຄົນ. ປາກົດໃນພະຄຳພີໂຢຮັນ ບົດທີ 17 ຂໍ້ 9 ກ່າວວ່າ ຂ້ານ້ອຍພາວະນາອະທິຖານເພື່ອພວກເຂົາ. ຂ້ານ້ອຍບໍ່ໄດ້ພາວະນາອະທິຖານເພື່ອໂລກ, ແຕ່ເພື່ອຄົນເຫຼົ່ານັ້ນທີ່ພະອົງຊົງມອບໃຫ້ແກ່ຂ້ານ້ອຍ, ເພາະພວກເຂົາເປັນຂອງພະອົງ. ໃນພະຄຳພີຕອນນີ້ເນາະ ບອກຊັດເຈນວ່າພະເຢຊູອະທິຖານເພື່ອເຮົາ ແລະ ດຽວນີ້ພະເຢຊູກໍອະທິຖານເພື່ອເຮົາຢູ່. ສະນັ້ນ ການດຳເນີນຊີວິດຄຣິສຕຽນພວກເຮົາບໍ່ຕ້ອງຢ້ານຫຍັງອີກຕໍ່ໄປ, ເພາະພະເຢຊູຊົງເປັນທະນາຍຄວາມຂອງເຮົາ ທີ່ຈະຕໍ່ຕ້ານການຟ້ອງຮ້ອງຂອງຊາຕານໄດ້ ແລະ ພະເຢຊູຊົງເປັນຜູ້ລ້ຽງຂອງເຮົາ. ພະອົງຊົງອະທິຖານເພື່ອເຮົາທຸກວັນ, ທຸກເວລາ, ທຸກນາທີ. ເພາະພະອົງສັນຍາວ່າ ເຮົາຈະຢູ່ກັບພວກທ່ານສະເໝີໄປຈົນກວ່າຈະສິ້ນຍຸກ. ໂດຍພະອົງສະພາບພະວິນຍານໄດ້ສະຖິດຢູ່ພາຍໃນເຮົາ ແລະ ຢູ່ໃນເຮົາ ແລະ ບໍ່ເຄີຍອອກໄປໃສ. ມີຫຼາຍໂບດຫຼາຍຄຣິສຕະຈັກທີ່ສອນວ່າ ຖ້າທຳຜິດແລ້ວ ພະວິນຍານບໍລິສຸດຈະອອກຈາກທ່ານ. ເພາະວ່າມີຂຽນໄວ້ວ່າ ເຮົາຈະບໍ່ຮ່ວມທຳການບາບກັບທ່ານ. ແຕ່ບໍ່ໄດ້ເປັນເລື່ອງຈິງເນາະ. ເມື່ອເຮົາທຳບາບ ຫຼື ທຳສິ່ງໃດ, ພະວິນຍານບໍລິສຸດກໍປະທັບຢູ່ພາຍໃນເຮົາຢູ່ສະເໝີ ແລະ ພະອົງບໍ່ເຄີຍອອກໄປໃສ. ເມື່ອເຮົາທຳບາບ, ພະອົງກໍຢູ່ໃນເຮົາຄືເກົ່າ, ແຕ່ພະອົງເສຍໃຈ. ດັ່ງຂໍ້ພະຄຳພີທີ່ວ່າ ຢ່າເຮັດໃຫ້ພະວິນຍານບໍລິສຸດເສຍພະໄທ.